ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ. ມື້ນີ້ເຮົາກໍມາວັດເມີ ແມ່ນ ວັດປ່າ ພໍ່ແມ່ພີ່ນ້ອງ. ບ່າວບັງມາວັດປ່າກັບບ່າວນົງເດີ ພໍ່ແມ່ພີ່ນ້ອງເດີ. ສະບາຍດີເດີ. ມາສອງຄົນມື້ນີ້ ກໍຊິພາມາເບິ່ງວັດປ່າເນາະ. ໂດຍ. ເພິ່ນກຳລັງສ້າງຫໍແຈກ ພໍ່ແມ່ພີ່ນ້ອງ ຫຼືວ່າບ້ານເຮົາເອີ້ນວ່າສາລາເນາະ. ສາລາ ສາລາໂລງທຳ ສາລາໂລງທຳ ພໍ່ແມ່ພີ່ນ້ອງ ທີ່ວ່າໃຫຍ່ອະລັງການເນາະ ໃຫຍ່ຫຼາຍ ພໍ່ແມ່ພີ່ນ້ອງເນາະ. ຢູ່ຂ້າງນອກພຸ້ນແຫຼະເນາະ ວັດເພິ່ນຫາກະສ້າງ ເພິ່ນຫາກະເລີ່ມສ້າງໃໝ່ເນາະ ປະມານໄດ້ 3-4 ປີແລ້ວແຫຼະເນາະ. ຕົວນີ້ຈະເປັນຂົວທາງເຂົ້າເດີ ພໍ່ແມ່ພີ່ນ້ອງເດີ. ເພິ່ນກໍຈະເຮັດກຸຕິຢູ່ກາງນ້ຳ ຕົວນີ້ຈະເປັນກຸຕິໄດ໋ນີ້ເນາະ ບາງຄົນມາອາດຈະບໍ່ຮູ້ຈັກເນາະ. ບ່າວບັງຈະພາຍ່າງໄປເບິ່ງເດີ ພໍ່ແມ່ພີ່ນ້ອງເດີ. ມາຍ່າງເລາະເບິ່ງບັນຍາກາດຢູ່ພາຍໃນວັດເນາະ ບ່າວນົງເນາະ. ໄປ ດຽວພາຍ່າງເລາະເບິ່ງ. ມາຮອດ ເຢັນສະບາຍວັດ ເຢັນສະບາຍເລີຍ. ຮອດຍາມເດືອນ 4 ເດືອນ 5 ກໍຍັງເຢັນຄືເກົ່າ ພໍ່ແມ່ພີ່ນ້ອງ ເພາະວ່າຕົ້ນໄມ້ຫຼາຍເນາະ ອຸດົມສົມບູນ ເພິ່ນຮັກສາໄວ້ໄດ໋ ພໍ່ແມ່ພີ່ນ້ອງເອີຍ. ຄັນບໍ່ຈຳເປັນນີ້ເພິ່ນບໍ່ໄດ້ຕັດເນາະ ເພິ່ນຕັດແຕ່ໂຕມັນຈຳເປັນ ໂຕທີ່ມັນຈະຖືກບ່ອນສິ່ງກໍ່ສ້າງເນາະ. ບ່າວບັງມາມື້ນີ້ກໍຢາກພາມາເບິ່ງເນາະ ພາ FC ມາເບິ່ງຫໍແຈກ ມາເບິ່ງສາລາ ມາເບິ່ງການກໍ່ສ້າງຂອງເພິ່ນເນາະ. ນີ້ ຕົວນີ້ຈະເປັນເກນເນາະ ເກນທີ່ມີຊາວບ້ານເພິ່ນໄດ້ມອບໃຫ້ວັດເນາະ ມອບໃຫ້ວັດເປັນທີ່ລະລຶກກໍວ່າໄດ້ ພໍ່ແມ່ພີ່ນ້ອງເນາະ ມອບໃຫ້ວັດຮັກສາເນາະ. ແຕ່ວ່າມັນກະເກົ່າແດ່ແຫຼະເນາະ. ວັດແຫ່ງນີ້ກະເປັນວັດປ່າເນາະ ວັດປ່າທີ່ເພິ່ນໄດ້ສ້າງທາດຂຶ້ນມາໄວ້. ເພິ່ນສ້າງທາດນີ້ກະສ້າງຕັ້ງແຕ່ຫຼາຍພັນຫຼາຍປີແລ້ວເດ້ ພໍ່ແມ່ພີ່ນ້ອງ. ແຕ່ກີ້ກະຊິມີເສິກສົງຄາມມາຖິ້ມລູກລະເບີດເສີອ້ອມໝົດທາດນີ້ ແຕ່ວ່າບໍ່ຖືກທາດເດ້ ພໍ່ແມ່ພີ່ນ້ອງ. ຈະອ້ອມໄປໄລຍະປະມານ 10 ແມັດກະມີລູກລະເບີດ 10 ແມັດກະມີລູກລະເບີດເນາະ ອ້ອມໝົດເລີຍທາດນີ້. ນີ້ບ່ອນເຮົາຢູ່ນີ້ກະມີເນາະ ບ່ອນເຮົາຢູ່ນີ້ກະມີ. ອັນນີ້ຈະເປັນສາລາເດີ ພໍ່ແມ່ພີ່ນ້ອງ ສາລາຫໍແຈກຫຼັງໃຫຍ່ເນາະ ຫ້ອງນ້ຳເນາະ. ທີ່ບ່າວບັງໄດ້ເວົ້າເອາະໃນຄລິບບ່າວນົງວ່າ ແມ່ເພິ່ນກະໄດ້ຮ່ວມສ້າງຄືກັນເນາະ ເປັນຫ້ອງນ້ຳ. ແມ່ວັນໄຊເພິ່ນກະໄດ້ສ້າງ ພໍ່ໂສດາເພິ່ນກະໄດ້ສ້າງຄືກັນເນາະ ຄອບຄົວພໍ່ກັບແມ່ຢູ່ຕ່າງປະເທດ ໄດ້ຮ່ວມສ້າງຫ້ອງນ້ຳ ກະຖືວ່າສຳເລັດແລ້ວເດ້ ເພິ່ນກະນຳໃຊ້ປົກກະຕິແລ້ວຕອນນີ້. ຕົວນີ້ຈະເປັນສາລາ ນີ້ແມ່ນໃຫຍ່ ພໍ່ແມ່ພີ່ນ້ອງເນາະ. ຈັກເສົາ ບາງຄົນອາດຈະຖາມຈັກເສົາ ບ່າວບັງກໍຈະນັບໄປພ້ອມໆກັນເລີຍນີ້ ສອງ ສີ່ ຫົກ ແປດ 10 12 14 16 18 20 21 22 23 24 25 26 27 28 28 ເສົາ ພໍ່ແມ່ພີ່ນ້ອງ 28 ຕົ້ນ. ເປັນສາລາທີ່ໃຫຍ່ເນາະ ໃນເຂດນີ້ເນາະ ໃນເຂດນີ້ກໍຮອງມາຈາກວັດຕາແລ້ວໃໝ່ເລີຍແລ້ວແຫຼະນີ້ ວັດທີ່ເພິ່ນເຮັດອັນນ່າບຸນຫວ່າງແລ້ວນີ້ເດ້ທຸກຄົນເນາະ. ບ່ອນທີ່ເພິ່ນສ້າງບຸນ ບ່ອນທີ່ເພິ່ນທຳບຸນຫວ່າງແລ້ວນີ້ຫັ້ນເນາະ ຫໍແຈກຫຼັງນັ້ນກໍໃຫຍ່ສົມຄວນເນາະ. ຕົວນີ້ກໍໃຫຍ່ສົມຄວນນີ້ເດ້ ພໍ່ແມ່ພີ່ນ້ອງ. ບ່າວບັງກໍຊິພາຂຶ້ນໄປເບິ່ງຢູ່ ແຕ່ວ່າບໍ່ຮູ້ຈັກທາງຂຶ້ນ ຈັກຊິຂຶ້ນທາງໃດ ເບິ່ງທາງລຸ່ມເອົາກ່ອນ ແລ້ວໜ້ອຍຊິພາຍ່າງຂຶ້ນເທິງ. ເພິ່ນອັນນີ້ເພິ່ນຫາກະສ້າງນີ້ໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ຫວ່າງແລ້ວບຸນກະຖິນນີ້ເພິ່ນກະເລີ່ມເຮັດເລີຍ ຈົນວ່າດຽວນີ້ກະຖືວ່າໃກ້ຈະສຳເລັດໃນການເບື້ອງຕົ້ນເນາະ ກໍຄືເປັນແອວເປັນອັນນີ້ນີ້ແຫຼະ. ເພິ່ນກໍຈ້າງນາຍຊ່າງຫວຽດເດ້ ພໍ່ແມ່ພີ່ນ້ອງ ມາເຮັດນີ້ຫັ້ນເນາະ ເພາະວ່າເຂົາມີອຸປະກອນ ມີເຄື່ອງມືຫຍັງຄົບເລີຍ FC ເອີຍ ຄົບແບບວ່າສະດວກສະບາຍວ່ອງໄວນະ. ເຂົາເຮັດນີ້ປະມານ 2 ເດືອນນີ້ກໍສຳເລັດໝົດ ເລີ່ມຕັ້ງແຕ່ກໍ່ແອວ ກໍ່ເທຄານຂຶ້ນໄປ. ພວກຄານພວກຫຍັງນີ້ເຂົາບໍ່ໄດ້ໃຊ້ເດ້ ອັນແບບບ້ານເຮົາວ່າໃຊ້ໄມ້ໃຊ້ອັນນັ້ນບໍ່ ເຂົາມີໂຮງເຫຼັກຕ່າງຫາກມາປະກອບໃສ່ເລີຍ. ເພິ່ນກຳລັງສ້າງເດີ ພໍ່ແມ່ພີ່ນ້ອງເດີເນາະ. ຕົວນີ້ຈະເປັນທາດ ຍາທາດຫຼັກຄຳຈຽງ ທຸກໆປີເນາະ ຂອງເດືອນ 4 ເພັງ ແມ່ນເພິ່ນຈະຈັດງານບຸນຂຶ້ນ ແຫ່ຮູບປັ້ນຂອງພໍ່ທາດນີ້ມາຈາກວັດຕາແລ້ວໃໝ່ ມາປະດິດສະຖານໄວ້ພີ້ໜຶ່ງຄືນ ແລ້ວກະແຫ່ກັບໄປເນາະ. ຈະສ້າງ ຈະເຮັດເປັນງານບຸນຂຶ້ນເນາະ ສະເຫຼີມສະຫຼອງກໍວ່າໄດ້ ຫາລາຍໄດ້ໃນການສ້າງວັດວານີ້ແຫຼະ ພໍ່ແມ່ພີ່ນ້ອງ. ກະຢູ່ບ້ານນີ້ກະເປັນໝູ່ບ້ານນ້ອຍໆ ທີ່ເກົ່າແກ່ ທີ່ຖືກຈາກສົງຄາມທຳລາຍມາກ່ອນເນາະ ກໍຄືຖິ້ມລະເບີດ ຖິ້ມອີ່ຫຍັງໃສ່ຫຼັງຄາເຮືອນ ໄຟໄໝ້ຕະພືດຕະພຶດໝົດ. ຈົນປັດຈຸບັນນີ້ເພິ່ນກະມີການກໍ່ສ້າງຂຶ້ນມາໃໝ່ ເຮືອນຊານບ້ານຊ່ອງກໍໄດ້ເນາະ ຕັ້ງແຕ່ຄາວເສິກສົງຄາມເນາະ ພໍ່ແມ່ພີ່ນ້ອງ. ໃຜຢາກຮູ້ກະຂຽນເຂົ້າໄປເບິ່ງເນາະ ເສິກສົງຄາມບ້ານຕາແລວ ແລ້ວຈະເຫັນເນາະ ເພິ່ນຈະເວົ້າຢູ່ໃນຫັ້ນເນາະ. ໂຕວັດເກົ່າເພິ່ນກໍຈະຖືກທຳລາຍດ້ວຍລູກລະເບີດ ລູກປືນອີ່ຫຍັງຕ່າງໆ ແລະ ຈົນກຸຕິຫຍັງໝຸ່ນໝົດ. ມາວ່າກັນຕາມທີ່ໄດ້ຮູ້ມານະ ກໍມາເວົ້າສູ່ FC ຟັງເນາະ ບາງທີ FC ກໍສົນໃຈເນາະ ຢາກຮູ້ຈັກ. ໄປ ດຽວບ່າວບັງຈະຂຶ້ນໄປເທິງເດີ ບັດນີ້ເດີພີ່ນ້ອງເດີ. ນີ້ ທາງເທິງນີ້ຈະເປັນ ເພິ່ນເທພື້ນເນາະ ເທພື້ນແລ້ວເດີ ພໍ່ແມ່ພີ່ນ້ອງ. ປາດ ທີ່ເພິ່ນເຮັດຄັກຫຼາຍເນາະ ຄັກຫຼາຍ. ເສົາອັນນີ້ແມ່ນເພິ່ນເລີຍນີ້ ເພິ່ນເຮັດຄັກໆໆ. ເພິ່ນຄືເອົາອັນນີ້ຖົມໄວ້ເນາະ ບ່າວບັງກໍຍັງງົງຄືກັນ. ເພິ່ນຄືເອົາອັນນີ້ຖົມໄວ້ ເພິ່ນຢ້ານມັນລຸບໍ່ ຫຼືຢາກໃຫ້ມັນເຮັດອີ່ຫຍັງອັນນີ້? ນີ້ ເພິ່ນຄືເອົາຜ້າຢາງອັນນີ້ຖົມໄວ້ ເພິ່ນຖົມໄວ້ຄັກອີ່ຫຼີເດ້ທຸກຄົນ. ເພິ່ນຫຍິບໆໆເລີຍ ຫຼືວ່າເພິ່ນຢ້ານປູນມັນຫຼົ່ນອອກບໍ່ເນາະ. ນີ້ ໃຫຍ່ເດີທຸກຄົນເດີ ໃຫຍ່ເດີ. ນີ້ຈະເປັນຫ້ອມກາງເນາະ ປິ່ນໜ້າໄປທາງຕາເວັນອອກ ພໍ່ແມ່ພີ່ນ້ອງ FC ປີ 2026 ເນາະ ບ່າວບັງໄດ້ມາອັບເດດໃຫ້ເບິ່ງນີ້. ຖ້າໃຜຢາກຮ່ວມສ້າງຮ່ວມສານຳເພິ່ນເນາະ ສ້າງວັດວາພຸດທະສາສະໜາ ພໍມີຊື່ມີສຽງຢູ່ປະເທດລາວ ຫຼືວ່າ FC ທີ່ຢູ່ປະເທດໄທເນາະ ຢາກສ້າງວັດສ້າງວາ ຫຼືວ່າ FC ທີ່ຢູ່ຕ່າງປະເທດເນາະ ເຫັນແລ້ວ ໂອ້ ຢາກສ້າງນຳເພິ່ນເດ້ ຢາກຮ່ວມເສົາໜຶ່ງຕົ້ນນຳເພິ່ນເດ້ເນາະ ຫຼືວ່າຢາກປະກອບສ່ວນເນາະ ໃນດິນບລັອກ ໃນຫຍັງຕ່າງໆນັ້ນແຫຼະ. ເຫັນບໍ່ ບ່າວບັງກໍມາອັບເດດໃຫ້ເບິ່ງເນາະ ບາງຄົນ ບາງທ່ານຢາກຮ່ວມສ້າງຮ່ວມສານຳເພິ່ນນະນະ ກໍມີແມ່ວັນໄຊເນາະ ພໍ່ໂຊດາທີ່ຢູ່ USA ພຸ້ນແຫຼະທຸກຄົນ ເພິ່ນກໍຮ່ວມສ້າງມາ 1 ລ້ານກີບ ພໍ່ແມ່ພີ່ນ້ອງ. ກໍເລີຍນຳປັດໄຈນຳເງິນນັ້ນແຫຼະມາຝາກ ມາເຄນເນາະ ມາຖວາຍໃຫ້ຄູບາອາຈານໄດ້ຮັບຮູ້ ແລະ ຢາດນ້ຳອຸທິດເຖິງເຈົ້າກຳນາຍເວນ ແລ້ວກະແຜ່ສ່ວນບຸນໃຫ້ເພິ່ນຢູ່ດີມີແຮງເນາະ. ບ່າວບັງກໍເລີຍມາອັບເດດ ຫຼືວ່າມາຖ່າຍໃຫ້ເບິ່ງເນາະ ຖ້າວ່າມີ FC ຢາກເຫັນອີກວ່າ ຢາກເຫັນອີກເດ້ບ່າວບັງເນາະ ບ່າວບັງກໍຈະມາອີກ ພໍ່ແມ່ພີ່ນ້ອງ. ຖ້າວ່າ FC ບໍ່ມີແລ້ວ ບໍ່ມີໃຜຢາກເຫັນ ຢາກເບິ່ງ ຢາກຮູ້ຈັກ ແລ້ວກະບ່າວບັງກໍບໍ່ໄດ້ມາແລ້ວ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວບັງກໍພາມາເບິ່ງອ້ອມແອ້ມວັດນີ້ແຫຼະເນາະ. ວັດນີ້ກໍຄູບາອາຈານກໍບໍ່ຫຼາຍເນາະ ເພິ່ນກໍມາແຕ່ໃນເມືອງພຸ້ນແຫຼະ ອົງໜຶ່ງເນາະ ແລ້ວກໍມີອ້າຍຈົວ ເພາະວ່າໂຮງຮຽນໃກ້ນີ້ ອ້າຍຈົວຢູ່ປະເທດລາວນີ້ ເພິ່ນກໍເຂົ້າໂຮງຮຽນຢູ່ນີ້ເນາະ ຢູ່ໃກ້ໆນີ້ ເຂົ້ານຳຍາດໂຍມຫັ້ນແຫຼະ. ຖ້າໄປເຂົ້າຢູ່ໃນເມືອງແລະ ໄລຍະທາງປະມານ 8 ຫຼັກ ຮອດໂຮງຮຽນເນາະ ແຕ່ວ່າບໍ່ມີລົດຮັບສົ່ງອຳນວຍຄວາມສະດວກໃຫ້ກັບອ້າຍຈົວເນາະ ກໍຄືບໍ່ທັນໄດ້ສະດວກ ເພິ່ນກໍເລີຍເຂົ້າຢູ່ນີ້ກ່ອນ FC ທຸກຄົນເລີຍເນາະ. ນີ້ ອັນນີ້ຈະເປັນວັດເນາະ ບ່ອນເຄີຍຢູ່ ບ່ອນເຄີຍເຊົາຂອງບ່າວບັງເລີຍກໍວ່າໄດ້ເນາະ ບ່ອນເຄີຍກິນເຂົ້າກົ້ນບາດເລີຍກໍວ່າໄດ້ເນາະ ບ່ອນເຄີຍພັກອາໄສຮ່ຳຮຽນຈົນຮຽນຈົບຢູ່ນີ້ແຫຼະ ຢູ່ບ້ານນີ້ເລີຍ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນບ່າວບັງກະບໍ່ມີໃຜຢູ່ນຳແມ່ ແລ້ວກະເລີຍຊິກອອກໄປຢູ່ນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຄິດຮອດຄິດເຖິງຄືເກົ່າລະ ພໍ່ແມ່ພີ່ນ້ອງ. ອັນນີ້ສາລາຫຼັງໃຫຍ່ເນາະ ໃຜຢາກຮ່ວມສ້າງຮ່ວມສານຳເພິ່ນກະໄດ້ເດີ FC ເອີຍເນາະ. ບ່າວບັງຍິນດີຕ້ອນຮັບ ຍິນດີເປັນສະພານບຸນໃຫ້ພໍ່ແມ່ ໃຫ້ເອື້ອຍອ້າຍ ໃຫ້ FC ທຸກທ່ານທຸກຄົນເນາະ ທີ່ຢາກຮ່ວມ ຢາກເປັນທຳບຸນເນາະ ຢາກທຳບຸນ ຢາກຮ່ວມສ້າງຮ່ວມສານຳເພິ່ນນັ້ນແຫຼະເນາະ. ເອົ້າ ຄລິບນີ້ກໍຊິຈົບໄວ້ພຽງສ່ຳນີ້ເນາະ ເປັນຄລິບສັ້ນໆເດີ FC ເດີເນາະ ຄລິບສັ້ນໆ ວິດີໂອໜ້າຈຶ່ງມາພໍ້ກັນໃໝ່ເນາະ. ລະຫວ່າງຂອບພະຄຸນ FC ທີ່ຮັບຊົມ ແລະ ຕິດຕາມເນາະ ແລ້ວກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວບາງ ແລະ ທຳວິດີໂອອອກມາອີກໃນວິດີໂອຕໍ່ໄປ FC ເນາະ. ຂອບພະຄຸນ ຂອບໃຈຫຼາຍໆເດີ.